ຂໍນ້ອມໄຫວ້ແດ່ພະສີລັດຕະນະໄຕ ອັນເປັນຄັນທຸງໄຊສູງສຸດໃນບໍວອນພະພຸດທະສາສະໜາ. ຈະເລີນພອນຄະນະສັດທາອອກຕົນຍາດໂຍມ. ນະລຳດັບຕໍ່ໄປນີ້ ອາດຕະມາຈະໄດ້ມາຊີ້ແຈງ ສະແດງໄຂ ບັນລະຍາຍຫົວຂໍ້ທຳທີ່ມີຊື່ວ່າ ໜ້າທີ່ຂອງຄົນໃນວັດ, ການຊ່ວຍເຫຼືອເກື້ອກູນກັນໃນຊຸມຊົນພຸດທະສາສະໜາ. ເຊິ່ງວ່າຈະເປັນແນວໃດ ຂໍທ່ານຈົ່ງສະດັບຮັບຟັງດ້ວຍສະຕິປັນຍາ ເປັນລຳດັບສືບຕໍ່ໄປ. ວັດເປັນສະຖານທີ່ສຳຄັນໃນພະພຸດທະສາສະໜາ. ໃນຊຸມຊົນພະພຸດທະສາສະໜາ ເປັນສະຖານທີ່ປະຕິບັດທຳ ແລະ ເປັນບ່ອນທີ່ພັກເຊົາ ທີ່ຢູ່ອາໄສຂອງພະສົງສາມະເນນ. ການດຳລົງຢູ່ຂອງວັດກະຍ້ອນມີບຸກຄົນຫຼາຍພາກສ່ວນຊ່ວຍເຫຼືອເຊິ່ງກັນແລະກັນ, ບໍ່ວ່າຈະເປັນສັງກະລີວັດ, ອາຈານວັດ, ເດັກວັດ, ຄາລະວາດ ຫຼື ໂຍມ ທີ່ມາຊ່ວຍວຽກງານຕ່າງໆ. ທຸກຄົນລ້ວນແຕ່ມີໜ້າທີ່ຂອງຕົນເອງ ເພື່ອເຮັດໃຫ້ວັດດຳເນີນໄປໄດ້ຢ່າງສະດວກ ແລະ ເປັນບ່ອນທີ່ສະຫງົບສຸກສຳລັບທຸກຄົນ. ດຳເນີນເລື່ອງບຸກຄົນແຕ່ລະພາກສ່ວນໃນວັດມີໜ້າທີ່ທີ່ແຕກຕ່າງກັນໄປ, ແຕ່ວ່າລ້ວນແຕ່ມີຄວາມສຳຄັນໃນການຊ່ວຍເຫຼືອເຊິ່ງກັນແລະກັນ. ສັງກະລີວັດເປັນຜູ້ດູແລຮັກສາຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍຂອງວັດ, ຈັດການເລື່ອງຕ່າງໆພາຍໃນວັດ, ປະສານງານກັບພາກສ່ວນຕ່າງໆ ແລະ ອຳນວຍຄວາມສະດວກຕ່າງໆໃຫ້ແກ່ພະສົງ ແລະ ຜູ້ມາໃຊ້ບໍລິການວັດ. ອາຈານວັດເປັນຜູ້ສອນທຳ, ນຳພາການປະຕິບັດທຳ, ໃຫ້ຄຳປຶກສາແກ່ຊາວພຸດ ແລະ ຍັງເປັນຜູ້ສືບທອດພະທຳຄຳສອນ. ບາງທີອາຈານວັດກໍເຮັດໜ້າທີ່ຄ້າຍຄືກັບສັງກະລີວັດໃນການຈັດການວຽກງານຕ່າງໆຢູ່ພາຍໃນວັດ. ເດັກວັດຊ່ວຍເຫຼືອພະສົງໃນວຽກງານຕ່າງໆ ເຊັ່ນວ່າ ການເຮັດຄວາມສະອາດ, ການຕັກບາດ ແລະ ການຮັບໃຊ້ພະສົງ ແລະ ການຮຽນຮູ້ພະທຳ. ເດັກວັດມັກຈະເປັນຜູ້ໃກ້ຊິດກັບພະສົງ ແລະ ໄດ້ຮຽນຮູ້ຫຼາຍຢ່າງຈາກເພິ່ນ. ຄາລະວາດ ຫຼື ໂຍມ ເປັນຜູ້ອຸປະຖາກອຸປະຖຳວັດ, ຊ່ວຍເຫຼືອດ້ານການເງິນ, ບໍລິຈາກສິ່ງຂອງທີ່ຈຳເປັນ ແລະ ຊ່ວຍວຽກງານຕ່າງໆຕາມກຳລັງຄວາມສາມາດ. ໂຍມຫຼາຍຄົນກໍມາຊ່ວຍວຽກງານໃນວັດເປັນປະຈຳ ເພື່ອຊ່ວຍເຫຼືອພະສົງ ແລະ ເຮັດໃຫ້ວັດດຳເນີນໄປໄດ້ດີ. ທຸກຄົນທີ່ກ່າວມາລ້ວນແຕ່ມີຄວາມສຳຄັນ ແລະ ມີສ່ວນຮ່ວມໃນການເຮັດໃຫ້ວັດເປັນສະຖານທີ່ທີ່ເຂັ້ມແຂງ ແລະ ເປັນປະໂຫຍດຕໍ່ຊຸມຊົນ. ການຊ່ວຍເຫຼືອເຊິ່ງກັນແລະກັນລະຫວ່າງຄົນໃນວັດເປັນສິ່ງທີ່ສຳຄັນ, ເພາະວ່າມັນສະແດງເຖິງຄວາມສາມັກຄີ ແລະ ຄວາມຮັກແພງເຊິ່ງກັນແລະກັນໃນຊຸມຊົນ. ສະຫຼຸບແລ້ວ, ວັດບໍ່ສາມາດດຳເນີນໄປໄດ້ ຖ້າຫາກຂາດການຊ່ວຍເຫຼືອຈາກບຸກຄົນຕ່າງໆທີ່ກ່າວມານັ້ນ. ທຸກຄົນລ້ວນແຕ່ມີໜ້າທີ່ ແລະ ຄວາມສຳຄັນຂອງຕົນເອງ. ການຮ່ວມມືກັນ, ການຊ່ວຍເຫຼືອເຊິ່ງກັນແລະກັນ ແລະ ການປະສານງານກັນຢ່າງກົມກຽວ ຈະເຮັດໃຫ້ວັດເປັນສະຖານທີ່ສະຫງົບສຸກ, ເປັນບ່ອນທີ່ຊາວພຸດສາມາດມາປະຕິບັດທຳ ແລະ ພັດທະນາຕົນເອງໄດ້. ການເຮັດໜ້າທີ່ຂອງຕົນເອງຢ່າງເຕັມທີ່ ແລະ ດ້ວຍຄວາມຕັ້ງໃຈ ຖືວ່າເປັນການປະກອບສ່ວນອັນຍິ່ງໃຫຍ່ໃນການຮັກສາ ແລະ ສືບທອດພະພຸດທະສາສະໜາ. ເຊິ່ງນີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ໜ້າທີ່ຂອງຄົນໃນວັດ, ການຊ່ວຍເຫຼືອເກື້ອກູນກັນໃນຊຸມຊົນພຸດທະສາສະໜາ. ເຊິ່ງວ່າມາຮອດນີ້ກໍເຫັນວ່າສົມຄວນແລ້ວ, ກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.